ຜູ້ໃດມີຊີ້ນຫຍາບຢູ່ໃນຕູ້ເຢັນແດ່? ມາໆ ມື້ນີ້ເຮົາມາເຮັດເອາະຊີ້ນຫຍາບກັນ. ດ້ວຍຄວາມທີ່ກັບບ້ານກະຄ່ຳແລ້ວ ລະຟ້າວເນາະ. ທຳມະດາເຮົາເຮັດເອາະຊີ້ນຫຍາບ ເຮົາຕ້ອງໃຊ້ເວລາດົນ. ສະນັ້ນມື້ນີ້ເຮົາມາອົບໃສ່ໝໍ້ແຮງດັນກັນ. ມາເລີຍຈ້າ. ໃຊ້ເວລາປະມານ 20 ນາທີ ໄດ້ຊີ້ນນຸ້ມໆໃນເອາະເລີຍ. ເລີ່ມຕົ້ນເຮົາເອົາຫົວຂ່າ ຫົວສີໄຄ ແລ້ວກະຊີ້ນ ນ້ຳ ເກືອ ແປ້ງນົວ ລົງໃສ່ໝໍ້ແຮງດັນ ໃຊ້ເວລາປະມານ 15 ນາທີ. ຫຼັງຈາກນັ້ນເຮົາກໍມາກຽມຜັກ ເຮົາມີຜັກຫຍັງເຮົາໃສ່ໄດ້ເລີຍ ແຕ່ທີ່ຂາດບໍ່ໄດ້ກໍຄືອີ່ຕູ່ກັບຜັກບົ່ວໃບ. ຫຼັງຈາກນັ້ນຜ່ານໄປເຮົາກໍມາໄຂອອກ ຊີ້ນເຮົາກໍເປື່ອຍແລ້ວໃນໝໍ້ແຮງດັນໄວເດ້. ເຄື່ອງທີ່ເຮົາກຽມໄວ້ ພວກເຂົ້າບອກເຂົ້າເບືອ ໝາກເຜັດ ອີ່ຫຍັງຕ່າງໆເນາະ ໝາກເຂືອ ໝາກຖົ່ວ ໝາກແຂ້ງ ມື້ນີ້ນະ ເອົາລົງເລີຍບາດນີ້ນະ. ແລ້ວກະຜັກທີ່ເຮົາກຽມໄວ້ຫັ້ນນະ ທຸກຢ່າງ ມັນກະມີຜັກກາດອີ່ຫຍັງນຳອີກເດ້ ແມ່ນບໍ່ ລົງ. ຫຼັງຈາກນັ້ນສຸດທ້າຍເຮົາກໍຈຶ່ງມາເອົາຜັກອີ່ຕູ່ກັບຜັກບົ່ວລົງ. ຫຼັງຈາກນັ້ນຄົນໆໆໄປໜ້ອຍໜຶ່ງ ສຸກແລ້ວກະກິນໄດ້ເນາະ. ແຕ່ວ່າຢ່າລືມຊີມເບິ່ງເດີ້ ຖ້າມັນຈາງ ມັນເປັນຈັ່ງໃດ ກະຄືວ່າເຮົາຕື່ມໄປເລີຍຕາມລົດຊາດທີ່ເຮົາມັກເລີຍ. ເຫັນບໍ່ ໃຊ້ເວລາ 20 ນາທີ ກັບອີກ 5 ນາທີ ເປັນ 25 ນາທີ ໄດ້ກິນເອາະຊີ້ນເປື່ອຍຈ້າ.